ນີ້ກໍອອກມາຫາບ່າວສຸອີກທຸກຄົນເອີຍ. ມື້ນີ້ມາຫາເພິ່ນຢູ່ຖຽງ ກະບໍ່ເຫັນເພິ່ນຢູ່ຖຽງ ເຫັນແຕ່ພໍ່ເຖົ້າລາວນັ່ງນີ້ ລາວວ່າບ່າວສຸໄປຂຸດຈິໂປ່ງຢູ່ພຸ້ນທຸກຄົນເອີຍ. ໂອ້ ເພິ່ນດຸນະທຸກຄົນເນາະ ເພິ່ນໄປຫາກິນຫາຢາກ ໂອ້ຍ ເພິ່ນໄປຂຸດຈິໂປ່ງ. ໄປ ເຮົາຊິເຂົ້າໄປຫາເພິ່ນທຸກຄົນເອີຍ. ແຕ່ວ່າຈັກເພິ່ນໄປຂຸດຢູ່ບ່ອນໃດແຫຼະ ໄປເລາະເບິ່ງຢູ່ເນາະ ວ່າຊິໃຫ້ເພິ່ນຈັດໃຫ້ຢູ່ປ່າກ້ວຍທຸກຄົນເອີຍ. ເອີຍ ເພິ່ນ ແຕ່ວ່າເພິ່ນກໍບໍ່ຢູ່ຊ້ຳ ພຸ້ນແຫຼະ ໄປຫາເພິ່ນກ່ອນເນາະທຸກຄົນເນາະ. ເພິ່ນໄປຫາເລາະຂຸດຈິໂປ່ງ ໄປ ໄປຫາເພິ່ນ. ມື້ນີ້ກະບັນຍາກາດກໍເປັນລົມໆແລ້ງໆນີ້ແຫຼະທຸກຄົນ ຫົວລົມອອກແລ້ວເດ້. ນີ້ບ່າວສຸເພິ່ນກໍທັນລະປັ່ນເຂົ້າປັ່ນນ້ຳຢູ່. ໂອ້ ຢູ່ຜູ້ດຽວນີ້ເຮີງປານໃດເນາະ ຊິປັ່ນເຂົ້ານີ້ເດ້. ນີ້ເຮົາກໍຍ່າງໄປເລາະຫາເພິ່ນ ຈັກໄປຂຸດຢູ່ແຖວໃດ. ເພິ່ນກໍຢູ່ຜູ້ດຽວກໍຫາກິນໄປຊັ້ນເນາະ. ມັນກໍອາດຊິມີສຽງລົບກວນແດ່ເນາະທຸກຄົນ ເພາະວ່າຫົວລົມອອກຊ່ວງນີ້ ມາຫາບ່າວສຸຢູ່ນາຍາມໃດກໍຫົວລົມອອກຍາມນັ້ນ. ເຂົ້າລາວກໍທັນລະປັ່ນທັນລະພົ່ນ ຈັກມື້ໃດເດ້ເນາະ ເພິ່ນຊິປັ່ນເດ້ເນາະ. ແນມຫາບ່າວສຸກໍບໍ່ເຫັນທຸກຄົນເອີຍ. ດຽວຂ້ອຍຊິໂທຫາລາວກ່ອນເດີ. ເພິ່ນໄປເລາະຂຸດຢູ່ແຖວໃດ? ທົ່ງນາກໍປະກວ້າງໆມັນ. ລາວຫຼີກຂ້ອຍ ແລ້ວຄັນເຫັນລາວກໍ ໂອ້ຍ ຢູ່ໃສກໍນຳມາ ລາວຊິວ່າແລ້ວນີ້. ຊິໄປຫາເພິ່ນຢູ່ຖຽງກ່ອນ. ວ້າ ເດ້ທຸກຄົນເອີຍ ເຫັນແຕ່ຫົວອາບ່າວສຸ ລາວມາຂຸດຢູ່ເຫງົ້າຄາມນີ້ ມີຢູ່ບໍ່? ບ່າວສຸກ ບ່າວສຸກ ແຍ່ອີສັງເດ້ເນາະ. ອ້າວ ໂອ້ຍ ອີນາຍນີ້ ຂຸດຈິໂປ່ງບໍ່? ໂອ້ ຂົນລຸກກໍດີ ໄດ້ຫຼາຍບໍ່? ກໍໄດ້ບໍ່ຫຼາຍດອກ. ເອີ ໃສ່ຈິໂປ່ງ ແມ່ຫູມັນ. ເອີ ຈົກໄປເລີຍ ຈັ່ງໃດກໍແມ່ງອດແມ່ງເງົາ. ມາຫາເລາະຂຸດຈິໂປ່ງ ໄດ້ຈັກໂຕລະ? ກໍຫຼາຍເຕີບແລ້ວ ຢູ່ຖຽງພຸ້ນນະ. ເອີ ໃຊ່ເລີຍນະ ໂອ້ຍ ອັນເດ້ ເດ້ ເດ້ ເດ້ໂຕມັນ ອັນນີ້ທຸກຄົນເອີຍ. ໂອ້ ປົ່ງປີກແລ້ວເນາະ. ອັນນີ້ທຸກຄົນ ເອີຍ ໂຕດຳໆ ເຫັນບໍ່? ມັນປົ່ງປີກລະ. ເອີ ແຊບແລ້ວນີ້ເນາະ. ອັນນີ້ແຫຼະ ໂອ້ຍ ປາສຸກຂຸດບັກເຫິງມັນ. ເອີ ອັນນີ້ໂຕບັກໃຫຍ່ເລີຍ ມີໄຂ່ອີກບໍ່ຈັກນະ. ອັນນີ້ທຸກຄົນເດີ ໃຫ້ ເອີ ເອີ ແລະເຮົາໄວ້ຢູ່ຖຽງພຸ້ນນະ. ບໍ່ ແມ່ນບໍ່? ຮະ ໃຊ່ນະ ນີ້ເທິງໆນະ.